ສະຕິມາປັນຍາເກີດ. ຈະເລີນພອນອອກຕົນຍາດໂຍມທັງຫຼາຍຮັບຟັງມຸງຄຸນຊີວິດ. ມຸງຄຸນຊີວິດຂໍ້ທີ 33 ອະລິຍະສັດຈານະທັດສະນັງ ເຫັນອະລິຍະສັດ. ເມື່ອຍັງແນມບໍ່ເຫັນຝັ່ງ, ຜູ້ທີ່ຕົກຢູ່ກາງທະເລ ຍ່ອມລອຍວົນວຽນຢູ່ໃນທ້ອງທະເລນັ້ນ ໂດຍບໍ່ຮູ້ຈຸດໝາຍປາຍທາງຊັ້ນໃດ. ເມື່ອຍັງບໍ່ທັນເຫັນອະລິຍະສັດ, ບຸກຄົນກໍຍ່ອມວຽນວ່າຍຕາຍເກີດໃນທະເລ ຄືກອງທຸກແຫ່ງວັດຕະສົງສານໂດຍບໍ່ສິ້ນສຸດສັນນັ້ນ. ແມ່ແບບຂອງສາສະໜາ, ປະເທດກໍມີລັດຖະທຳມະນູນເປັນກົດໝາຍສູງສຸດ, ເປັນແມ່ບົດແມ່ແບບຂອງກົດໝາຍອື່ນໆ. ໃນທຳນອງດຽວກັນ, ທຸກສາສະໜາໃນໂລກຕ່າງກໍມີຫຼັກທຳຄຳສັ່ງສອນທີ່ເປັນແມ່ແບບຂອງສາສະໜານັ້ນໆ. ແມ່ແບບຂອງພະພຸດທະສາສະໜາກໍຄືອະລິຍະສັດສີ່. ອະລິຍະສັດສີ່ສາມາດແປໄດ້ຫຼາຍຄວາມໝາຍ ເຊັ່ນ ຄືຄວາມຈິງອັນປະເສີດ, ຄືຄວາມຈິງອັນເຮັດໃຫ້ບຸກຄົນຜູ້ເຫັນເປັນຜູ້ປະເສີດ. ອະລິຍະສັດສີ່ ຄືຄວາມຈິງທີ່ມີຢູ່ຄູ່ໂລກ ແຕ່ບໍ່ມີໃຜເຫັນ, ຈົນກະທັ່ງພະສຳມາສຳພຸດທະເຈົ້າຕັດສະຮູ້, ຄືທັງຮູ້ ແລະ ເຫັນ, ແລ້ວຊົງຊີ້ໃຫ້ເຮົາເບິ່ງ, ຊຶ່ງໄດ້ແກ່ ໜຶ່ງ ທຸກ, ຄືຄວາມບໍ່ສະບາຍກາຍ, ບໍ່ສະບາຍໃຈຕ່າງໆ. ສອງ ສະມຸໄທ, ຄືສາເຫດທີ່ເຮັດໃຫ້ເກີດທຸກ. ສາມ ນິໂລດ, ຄືຄວາມດັບທຸກ. ສີ່ ມັກ, ຄືວິທີປະຕິບັດເພື່ອໄປສູ່ການດັບທຸກ. ຖ້າຈະປຽບທຽບກັບທາງໂລກ, ທຸກກໍປຽບເໝືອນສະພາບທີ່ປ່ວຍເປັນໂລກ. ສະມຸໄທກໍປຽບເໝືອນໂຕເຊື້ອໂລກ. ນິໂລດກໍປຽບເໝືອນພາວະທີ່ເຊົາຈາກໂລກ, ແຂງແຮງແລ້ວ. ມັກກໍປຽບເໝືອນຢາຮັກສາໂລກໃຫ້ເຊົາປ່ວຍ. ຄົນທຸກຄົນໃນໂລກນີ້ລ້ວນແຕ່ມີຄວາມທຸກດ້ວຍກັນທັງໝົດທັງສິ້ນ, ຄືກັບຄົນປ່ວຍ, ແຕ່ກໍບໍ່ຮູ້ວ່າເຈັບປ່ວຍຈາກຫຍັງ, ແມ່ນຫຍັງເປັນສາເຫດ, ຈະແກ້ໄຂປິ່ນປົວໃຫ້ເຊົາປ່ວຍເຊົາທຸກໄດ້ແນວໃດ? ໃນມຸງຄຸນຂໍ້ນີ້, ເຮົາຈະມາສຶກສາກັນໃຫ້ເຂົ້າໃຈເຖິງແກ່ນແທ້ຂອງຊີວິດ, ໃຫ້ເຮົາໄດ້ຮູ້ກັນເລີຍວ່າທີ່ເຮົາທຸກໆກັນຢູ່ນີ້ ມັນມີສາເຫດມາຈາກຫຍັງ, ແລ້ວເຮົາກໍຈະໄດ້ຮີບປະຕິບັດເພື່ອໃຫ້ພົ້ນທຸກນັ້ນໆ. ອະລິຍະສັດຂໍ້ທີ 1 ທຸກ. ທຸກຄືຄວາມບໍ່ສະບາຍກາຍ, ບໍ່ສະບາຍໃຈຕ່າງໆ. ພະພຸດທະອົງຊົງພົບຄວາມຈິງວ່າ ສັບພະສັດທັງຫຼາຍລ້ວນຕົກຢູ່ໃນຄວາມທຸກ. ຈະເປັນມະຫາເສດຖີ, ເປັນນາຍົກ, ເປັນປະທານາທິບໍດີ, ເປັນກະສັດ, ເປັນພະເຈົ້າຈັກກະພັດ, ແມ່ນທີ່ສຸດເປັນພະພິກສຸ, ກໍມີກັນທັງນັ້ນ. ຕ່າງແຕ່ວ່າທຸກຫຼາຍຫຼືທຸກໜ້ອຍ ແລະ ມີປັນຍາພໍທີ່ຈະຮູ້ສຶກຕົວຫຼືບໍ່ເທົ່ານັ້ນ. ພະອົງໄດ້ຊົງແບ່ງແຍກໃຫ້ເຮົາເຫັນວ່າ ຄວາມທຸກນີ້ມີເຖິງ 11 ປະເພດໃຫຍ່ໆດ້ວຍກັນ. ແບ່ງອອກເປັນສອງລັກສະນະໄດ້ແກ່ ໜຶ່ງ ສະພາວະທຸກ ຄືທຸກປະຈຳ, ເປັນຄວາມທຸກທີ່ຫຼີກລ່ຽງບໍ່ໄດ້, ເປັນສະພາບທຳມະດາຂອງສັດ, ຊຶ່ງເມື່ອເກີດມາແລ້ວຕ້ອງມີທຸກ. ທຸກຊະນິດນີ້ມີສາມປະການໄດ້ແກ່ ຊາດ ການເກີດ, ຊະລາ ການແກ່, ມໍລະນະ ການຕາຍ. ສາສະໜາອື່ນໆໃນໂລກຢ່າງຫຼາຍກໍບອກໄດ້ພຽງວ່າ ການແກ່, ການເຈັບ, ການຕາຍຂອງຄົນເປັນທຸກ, ສ່ວນການເກີດນັບຖືວ່າເປັນສຸກ, ເປັນພອນພິເສດທີ່ໄດ້ຮັບປະທານມາຈາກສວງສະຫວັນ. ແຕ່ພະສຳມາສຳພຸດທະເຈົ້າ ພະອົງຊົງເຮັດສະມາທິມາຫຼາຍ, ຊົງຮູ້ໂລກແຈ້ງດ້ວຍປັນຍາອັນສະຫວ່າງໄສວ ແລະ ຊີ້ໃຫ້ເຮົາເຫັນວ່າ ການເກີດນັ້ນລະເປັນໂຕທຸກ, ທຸກຕັ້ງແຕ່ຕ້ອງຄົດໂຕຢູ່ໃນທ້ອງ, ພໍຈະເກີດກໍຖືກມົດລູກບີບຮັດ, ດັນອອກມາໄດ້ສິ່ງທຳອິດທີ່ແອນ້ອຍເຮັດກໍຄືຮ້ອງໄຫ້ສຸດພຽງເພາະມັນເຈັບແທ້ໆ. ແລະ ການເກີດນີ້ເອງທີ່ເປັນຕົ້ນເຫດ, ເປັນທີ່ມາຂອງຄວາມທຸກອື່ນໆທັງຫຼາຍທັງປວງ. ຖ້າເລີກເກີດໄດ້ເມື່ອໃດກໍເລີກທຸກເມື່ອນັ້ນ. ອີກຢ່າງໜຶ່ງທີ່ຄົນມັກເຂົ້າໃຈຜິດກໍຄື ຄິດວ່າຊະລາທຸກນີ້ຈະມີກໍຕອນເມື່ອອາຍຸ 60 ຫາ 70 ປີພຸ້ນ, ແຕ່ແທ້ໆແລ້ວ ທັນທີທີ່ເຮົາເລີ່ມເກີດ, ເຮົາກໍເລີ່ມແກ່ຊະແລ້ວ. ຊະລາທຸກເລີ່ມເກີດຕັ້ງແຕ່ຕອນນັ້ນ ແລະ ຄ່ອຍໆເປັນຫຼາຍຂຶ້ນເລື້ອຍໆ, ເສັ້ນໃນຮ່າງກາຍເລີ່ມແກ່ຕົວໄປເລື້ອຍໆ. ເລື່ອງນີ້ເຮົາຕ້ອງປັບຄວາມເຂົ້າໃຈໃໝ່. ສອງ ປະກິນນະກະທຸກ ຄືທຸກຈອນ, ເກີດກັບແຕ່ລະຄົນດ້ວຍລະດັບທີ່ຕ່າງກັນໄປບໍ່ແນ່ນອນ. ເປັນຄວາມທຸກທີ່ເກີດຈາກຈິດໃຈອ່ອນແອ, ສະມັດຖະພາບຈິດໃຈຢ່ອນຍານ, ບໍ່ສາມາດທົນຕໍ່ເຫດພາຍນອກທີ່ມາກະທົບຕົວເຮົາໄດ້. ຜູ້ມີປັນຍາຮູ້ຈັກຝຶກຄວບຄຸມໃນຕົນເອງ, ສາມາດຝຶກໃຈຕົນເອງ, ສາມາດຫຼີກລ່ຽງທຸກຊະນິດນີ້ໄດ້. ທຸກຈອນນີ້ມີຢູ່ແປດປະການ, ອັນໄດ້ແກ່ ໂສກະ ຄວາມໂສກເສົ້າ, ຄວາມແຫ້ງແລ້ງໃຈ, ຄວາມກະວົນກະວາຍໃຈ, ປະລິເທວະ ຄວາມຄ່ຳຄວນລຳພັນ, ທຸກຂະ ຄວາມເຈັບໄຂ້ໄດ້ປ່ວຍ, ໂທມະນັດສະ ຄວາມນ້ອຍໃຈ, ຂີ້ງອນ, ອຸປາຍາສະ ຄວາມທໍ້ຖອຍກຸ້ມໃຈ, ຄວາມອາໄລອາວອນ, ອັບປິເຍຫິ ສຳປະໂຍຄະ ຄວາມຂັດຂ້ອງໝອງມົວ, ຕອມໃຈ ຈາກການປະສົບສິ່ງທີ່ບໍ່ເປັນທີ່ຮັກ, ປິເຍຫິ ວິບປະໂຍຄະ ຄວາມໂສກເສົ້າໂສກາ ເມື່ອພັດພາກຈາກຂອງຮັກ, ຍຳປິດສັງ ນະລະພະຕິ ຄວາມໝົ່ນໝອງຈາກຄວາມທີ່ຕົນປາດຖະໜາສິ່ງໃດແລ້ວບໍ່ສົມຫວັງໃນສິ່ງນັ້ນ. ນີ້ຄືຜົນການວິໄຈເລື່ອງທຸກຂອງພະສຳມາສຳພຸດທະເຈົ້າ. ພະອົງຊົງເປັນເໝືອນແພດຜູ້ຊຳນານໂລກ, ສາມາດແຍກແຍະອາການຂອງໂລກໃຫ້ເຮົາເບິ່ງໄດ້ຢ່າງລະອຽດຈະແຈ້ງ. ທຸກຂັງ ອະລິຍະສັດຈັງ ປະລິນເຍີຍັງ. ອະລິຍະສັດຄືທຸກອັນເຮົາເພິ່ງກຳນົດຮູ້. ອະລິຍະສັດຂໍ້ທີສອງ ສະມຸໄທ. ສະມຸໄທຄືເຫດແຫ່ງຄວາມທຸກທັງຫຼາຍດັ່ງກ່າວມາຂ້າງຕົ້ນ. ສາສະໜາອື່ນຫາເຫດແຫ່ງຄວາມທຸກບໍ່ພົບ, ຈຶ່ງໂທດໄປຕ່າງໆນານາ, ຖືວ່າເປັນການລົງໂທດຂອງພະເຈົ້າແດ່, ຂອງຜີປ່າຜີດົງແດ່. ຖ້າແມ່ນແທ້ ເປັນຈິງແທ້ແລ້ວ, ຜີປ່າຕົວນີ້ຄືຊິໃຈຮ້າຍບໍ່ຢອກ, ທ່ຽວໄປຂົ່ມເຫງເຕັງເຕັກຄົນນັ້ນຄົນນີ້ທັງມື້ທັງເວັນ, ເຮັດໃຫ້ພວກເຂົາມີຄວາມທຸກ, ໜ້າຕາຫງິກງໍຢູ່ທັງມື້. ແຕ່ພະສຳມາສຳພຸດທະເຈົ້າຊົງຝຶກສະມາທິມາຫຼາຍ, ພະອົງຊົງເຮັດໃຈໃຫ້ໃສສະຫວ່າງ, ເຂົ້າເຖິງທຳມະພາຍໃນ, ແລ້ວເຫັນຄວາມຈິງຢ່າງຈະແຈ້ງວ່າ ທີ່ເຮົາທຸກກັນຢູ່ນີ້ ສາເຫດມັນມາຈາກກິເລດທີ່ມີຢູ່ໃນໃຈນີ້ລະ. ພະພຸດທະອົງບັນຍັດສັບເອີ້ນວ່າ ຕັນຫາ ຄືຄວາມທະເຍີທະຍານຢາກໃນໃຈຂອງເຮົາ ແບ່ງເປັນສາມປະເພດຄື ກາມະຕັນຫາ ຄວາມຢາກໄດ້ ເຊັ່ນ ຢາກໄດ້ເງິນ, ຢາກໄດ້ຄຳ, ຢາກມ່ວນ, ຢາກມີເມຍນ້ອຍ, ຢາກໃຫ້ຄົນຍ້ອງຍໍສັນລະເສີນ, ສະຫຼຸບຄື ຢາກໄດ້ຮູບ, ລົດ, ກິ່ນ, ສຽງ, ສຳຜັດ, ອາລົມທີ່ໜ້າພໍໃຈ. ພາວະຕັນຫາ ຄວາມຢາກເປັນ ເຊັ່ນ ຢາກເປັນນາຍົກລັດຖະມົນຕີ, ຢາກເປັນເຈົ້າໃຫຍ່ນາຍໂຕ, ຢາກເປັນທະຫານ, ຢາກເປັນຕຳຫຼວດ. ວິພາວະຕັນຫາ ຄວາມບໍ່ຢາກ ເຊັ່ນ ບໍ່ຢາກເປັນຄົນທຸກ, ບໍ່ຢາກເປັນຄົນເຖົ້າ, ບໍ່ຢາກເປັນຄົນຂີ້ໂລກ. ມະນຸດເຮົາເກີດມາຈາກຕັນຫາ, ລອຍຄໍຢູ່ກັບຕັນຫາ, ລຶ້ງເຄີຍກັບຕັນຫາ, ລຶ້ງແກ່ນກັບຕັນຫາ, ຈົນເຫັນຕັນຫາເປັນເພື່ອນສະໜິດ, ກິນນຳກັນ, ດື່ມນຳກັນ. ຖ້າຂາດຕັນຫາແລ້ວ, ເຂົາຢ້ານວ່າຈະຂາດລົດຊາດຂອງຊີວິດທີ່ໄດ້ເຄີຍຢູ່ເຄີຍເປັນມານຳກັນ. ແຕ່ຄວາມເປັນຈິງແລ້ວ, ຕັນຫານັ້ນ ຖ້າເປັນເພື່ອນກໍເປັນເພື່ອນປອມ, ຄອຍຖ້າແຕ່ຫຼອກຫຼອນ, ນຳເອົາຄວາມທຸກມາໃຫ້ເຮົາ, ແລ້ວກໍຢືນຫົວມ່ວນມັກໃຈ. ພະສຳມາສຳພຸດທະເຈົ້າເປັນເໝືອນແພດໝໍຜູ້ຊຳນານ, ຊົງແຍກແຍະສາເຫດຂອງໂລກໃຫ້ເຮົາເຫັນວ່າມາຈາກຫຍັງ, ເຊື້ອໂລກຊະນິດໃດ, ຈາກກິເລດຊະນິດໃດ. ທຸກຂະສະມຸທະໂຍ ອະລິຍະສັດຈັງ ປະຫາຕະພັງ. ອະລິຍະສັດຄືທຸກ, ສະມຸໄທອັນເຮົາຄວນລະເວັ້ນ. ອະລິຍະສັດຂໍ້ທີສາມ ນິໂລດ. ນິໂລດຄືຄວາມດັບທຸກ, ໝາຍເຖິງສະພາບໃຈທີ່ໝົດກິເລດແລ້ວຢ່າງສິ້ນເຊີງ, ເຮັດໃຫ້ໝົດຕັນຫາ ຈຶ່ງໝົດທຸກ, ມີໃຈຢຸດຈຶ່ງສະຫງົບຕັ້ງໝັ້ນ ຢູ່ທີ່ສູນກາງກາຍ, ມີຄວາມສຸກລ້ວນ. ຜູ້ທີ່ຝຶກສະມາທິມາໜ້ອຍ ຫຼື ປະຕິບັດບໍ່ຖືກທາງ ຈຶ່ງບໍ່ຮູ້ຈັກວ່າຄວາມໝົດທຸກທີ່ແທ້ຈິງເປັນແນວໃດ, ກໍໄດ້ແຕ່ສົມມຸດກັນຂຶ້ນວ່າ ຄືການໄດ້ໄປຢູ່ເທິງສະຫວັນກັບພະຜູ້ເປັນເຈົ້າ, ເປັນການສ້າງຄວາມຝັນລົມໆແລ້ງໆ, ຄືກັບຄົນຫິວເຂົ້າ ແລ້ວສ້າງມະໂນພາບຈັກໜ້ອຍ, ຈະມີຜູ້ວິເສດເອົາຂອງກິນມາໃຫ້ກິນ, ກໍພໍຈະຫຼອກໃຈຕົວເອງ, ປອບໃຈຕົນເອງໄປໄດ້ແດ່ຢູ່ດອກ. ແຕ່ທີ່ແທ້ຈິງນັ້ນ, ຕໍ່ໃຫ້ໄດ້ຂຶ້ນສະຫວັນເປັນເທວະດານາງຟ້າແທ້ໆ, ກໍຍັງວົນວຽນໃນກາມະພົບເທົ່ານັ້ນ. ສູງກວ່າສະຫວັນທັງຫົກຊັ້ນ, ຍັງມີຮູບປະພົມອີກ 16 ຊັ້ນ, ອະຮູບປະພົມອີກສີ່ຊັ້ນ, ຊຶ່ງກໍຍັງບໍ່ໝົດທຸກແທ້ໆ, ຕ້ອງຝຶກຈົນໝົດຕັນຫາ, ດັບຄວາມທະຍານຢາກຕ່າງໆໂດຍເດັດຂາດ, ໝົດກິເລດເຂົ້າສູ່ພະນິບພານເທົ່ານັ້ນ. ທຸກຂະນິໂລໂທ ອະລິຍະສັດຈັງ ສັດສິກາຕັບພັງ. ອະລິຍະສັດຄືທຸກນິໂລດ ອັນເຮົາເພິ່ງເຮັດໃຫ້ແຈ້ງ. ອະລິຍະສັດຂໍ້ທີສີ່ ມັກ. ມັກຄືວິທີປະຕິບັດເພື່ອໃຫ້ພົ້ນທຸກ. ສາສະໜາອື່ນໆ ຝ່າຍເທວະນິຍົມ ເບິ່ງເຫັນເຫດແຫ່ງຄວາມທຸກບໍ່ອອກ, ຍົກໃຫ້ເປັນການລົງໂທດຂອງສິ່ງລຶກລັບ ຫຼື ຂອງພະເຈົ້າ. ດັ່ງນັ້ນຈຶ່ງຫາວິທີພົ້ນທຸກຜິດທາງ ໂດຍການໄປບວງສວງໃຫ້ພະເຈົ້າຊ່ວຍ. ຖ້າປຽບກໍຄ້າຍຄືກັນກັບວ່າ ເຮົາປ່ວຍເປັນໄຂ້ມາເລເຣຍ ແລ້ວມີຄົນມາບອກເຮົາວ່າ ທີ່ເຮົາເປັນແບບນີ້ເພາະມີຜີມາຈາກປ່າ ຈາກພູເຂົາມາລົງໂທດເຮົາ, ແລ້ວກໍແນະນຳໃຫ້ເຮົາໄປໄຫວ້ວອນ ອ້ອນຂໍຜີສາງເຫຼົ່ານັ້ນ ເພື່ອໃຫ້ເຮົາເຊົາຈາກໂລກ. ຊຶ່ງຄວາມຈິງ ການເຮັດຢ່າງນັ້ນບໍ່ແມ່ນທາງດັບທຸກເລີຍ. ພະສຳມາສຳພຸດທະເຈົ້າ ພະອົງຊົງເປັນຄືກັບແພດຜູ້ຊຳນານ, ເຫັນເຫດທີ່ເຮັດໃຫ້ເກີດໂລກ ເກີດທຸກຢ່າງຈະແຈ້ງ, ແລ້ວກໍຊົງສອນເຮົາວ່າ ທີ່ເຮົາປ່ອຍໃຫ້ເຮົາທຸກ ກໍເພາະໂຕຕັນຫາ ຊຶ່ງປຽບຄືຈັ່ງເຊື້ອໂລກນັ້ນເອງ. ຖ້າຕ້ອງການເຊົາຈາກໂລກ ກໍຕ້ອງຈັດການໂລກນັ້ນໃຫ້ໝົດໄປ, ໂດຍພະອົງຊົງມອບຢາດີໄວ້ໃຫ້ເຮົາໃຊ້ຈັດການເຊື້ອໂລກນັ້ນໂລດ, ຊຶ່ງກໍຄືມັກ, ເຊິ່ງເປັນຂໍ້ປະຕິບັດເພື່ອໃຫ້ໃຈຢຸດຈຶ້ງປາບທຸກໄດ້. ລວມມີແປດປະການໄດ້ແກ່ ໜຶ່ງ ສຳມາທິດຖິ ມີຄວາມເຫັນຊອບເບື້ອງຕົ້ນ ຄືຄວາມເຫັນຖືກຕ້ອງຕ່າງໆ ເຊັ່ນ ເຫັນວ່າພໍ່ແມ່ມີພະຄຸນຕໍ່ເຮົາແທ້ ເຮັດດີໄດ້ດີ ເຮັດຊົ່ວໄດ້ຊົ່ວ ມີແທ້ ໂລກນີ້ໂລກໜ້າມີແທ້ ເບື້ອງສູງຄືເຫັນທຸກ ເຫັນເຫດໃຫ້ເກີດທຸກ ການດັບທຸກ ແລະ ວິທີປະຕິບັດເພື່ອດັບທຸກ. ສອງ ສຳມາສັງກັບປະ ມີຄວາມຄິດຊອບ ຄືຄິດອອກຈາກກາມ, ຄິດບໍ່ຜູກພະຍາບາດ, ຄິດບໍ່ບຽດບຽນ, ບໍ່ເຮັດໃຫ້ເດືອດຮ້ອນ. ສາມ ສຳມາວາຈາ ວາຈາຊອບ ຄືບໍ່ເວົ້າຕົວະ, ບໍ່ເວົ້າສຽດສີໃຫ້ເຂົາແຕກແຍກກັນ, ບໍ່ເວົ້າຄຳຫຍາບ, ບໍ່ເວົ້າມາລຳມາລອຍ, ອວດອ້າງຄວາມດີຂອງຕົນ ຫຼື ທັບຖົມຄົນອື່ນ. ສີ່ ສຳມາກຳມັນຕະ ການເຮັດວຽກການຊອບ ຄືບໍ່ຂ້າສັດ, ບໍ່ລັກຊັບ ແລະ ປະພຶດພົມມະຈັນ ເວັ້ນຈາກການເສບກາມ. ຫ້າ ສຳມາອາຊີວະ ລ້ຽງຊີບຊອບ ຄືຢຸດເຊົາການປະກອບອາຊີບລ້ຽງຊີວິດໃນທາງທີ່ຜິດ ແລະ ປະກອບອາຊີບໃນທາງທີ່ຖືກ. ຫົກ ສຳມາວາຍາມະ ມີຄວາມພຽນຊອບ ຄືພຽນປ້ອງກັນບາບອະກຸສົນທີ່ຍັງບໍ່ທັນເກີດ ບໍ່ໃຫ້ເກີດຂຶ້ນ, ພຽນລະບາບອະກຸສົນທີ່ເກີດຂຶ້ນແລ້ວໃຫ້ໝົດໄປ, ພຽນສ້າງກຸສົນຄຸນງາມຄວາມດີທີ່ບໍ່ທັນເກີດໃຫ້ເກີດຂຶ້ນ ແລະ ພຽນບຳລຸງກຸສົນຄຸນຄວາມດີທີ່ເກີດຂຶ້ນແລ້ວໃຫ້ຈະເລີນງອກງາມຍິ່ງໆຂຶ້ນໄປ. ເຈັດ ສຳມາສະຕິ ຄວາມລະນຶກຊອບ ຄືບໍ່ປ່ອຍໃຈຕົນເອງໃຫ້ເລື່ອນລອຍໄປທົ່ວທີບ, ມີສະຕິຮູ້ສຶກຕົນໄດ້, ໝັ່ນພິຈາລະນາກາຍໃນກາຍ, ເວທະນາໃນເວທະນາ, ຈິດໃນຈິດ, ທຳໃນທຳຢູ່ສະເໝີ. ແປດ ສຳມາສະມາທິ ມີໃຈຕັ້ງໝັ້ນຊອບ ຄືມີໃຈຕັ້ງໝັ້ນຢຸດນິ່ງຢູ່ທີ່ສູນກາງກາຍ, ຕາມເຫັນກາຍໃນກາຍ, ເວທະນາໃນເວທະນາ, ຈິດໃນຈິດ, ທຳໃນທຳ, ຈົນບັນລຸຊານຂັ້ນຕ່າງໆໄປຕາມລຳດັບ, ຈາກສະມາທິທີ່ເປັນລະດັບໂລກິຍະ ໄປສູ່ສະມາທິທີ່ເປັນລະດັບໂລກຸດຕະລະ. ມັກທັງແປດຂໍ້ນີ້ ຖ້າຂະຫຍາຍອອກໄປແລ້ວ ກໍຈະໄດ້ແກ່ຄຳສອນໃນພະພຸດທະສາສະໜາທັງໝົດ 84,000 ພະທຳມະຂັນ. ຖ້າຫຍໍ້ເຂົ້າ ກໍຈະໄດ້ແກ່ໄຕສິກຂາ ຊຶ່ງແມ່ນຫົວໃຈແທ້ໆຂອງພະພຸດທະສາສະໜາ ດັ່ງນີ້ຄື ສິນ ແຍກອອກເປັນສຳມາວາຈາ, ສຳມາກຳມັນຕະ, ສຳມາອາຊີວະ, ສະມາທິ ແຍກອອກເປັນສຳມາວາຍາມະ, ສຳມາສະຕິ, ສຳມາສະມາທິ, ປັນຍາ ແຍກອອກເປັນສຳມາທິດຖິ, ສຳມາສັງກັບປະ. ມັກທັງແປດຂໍ້ນີ້ໃຫ້ປະຕິບັດໄປພ້ອມໆກັນ, ຊຶ່ງຈະເປັນໄປໄດ້ໃນຂະນະໃຈຢຸດຈຶ້ງເປັນສະມາທິ, ເຮັດໃຫ້ເຫັນອະລິຍະສັດໄດ້ຢ່າງຈະແຈ້ງ ແລະ ພົ້ນທຸກໄດ້. ເປັນເລື່ອງຂອງການຝຶກຈິດຕາມວິທີຂອງເຫດຜົນ, ບໍ່ຕ້ອງໄປອ້ອນວອນພະເຈົ້າອົງໃດ ຫຼື ໃຜໆ. ທຸກຂະນິໂລທະຄາມິນີປະຕິປະທາ ອະລິຍະສັດຈັງ ພາເວຕະພັງ. ອະລິຍະສັດຄືປະຕິປະທາໃຫ້ເຖິງຄວາມດັບທຸກ. ອັນເຮົາຄວນບຳເພັນ. ມີເລື່ອງກ່າວໄວ້ວ່າ ມີຊາຍຄົນໜຶ່ງນາມພາຫິຍະ ເດີນທາງໄປຄ້າຂາຍທາງເຮືອ. ເຮືອເກີດລົ້ມ, ຄົນໃນເຮືອຕາຍໝົດ, ເຫຼືອແຕ່ເຂົາຄົນດຽວໃນເຮືອລອດມາໄດ້ ເພາະອາໄສໄມ້ແຜ່ນດຽວທີ່ສາມາດຊູໃຫ້ລອຍໃນນ້ຳ. ນ້ຳໄດ້ພັດໄປຂຶ້ນຝັ່ງ, ເສື້ອຜ້າໄດ້ຂາດໄປໝົດ, ບໍ່ຮູ້ຈະເຮັດຢ່າງໃດ, ຈຶ່ງຫາເປືອກໄມ້ແດ່ ໃບໄມ້ແດ່ມາປົກປິດກາຍ, ຍ່າງໂຊຊັດໂຊເຊມາດ້ວຍຄວາມຫິວ. ເມື່ອຮອດໃນບ້ານ, ຊາວບ້ານກໍເຫັນ, ຈຶ່ງເຂົ້າໃຈວ່າເປັນນັກພົດຜູ້ເຄັ່ງເລື່ອງການບຳເພັນຕະບະ, ຈຶ່ງໄດ້ມາໄຫວ້ເອົາເຂົ້າເອົານ້ຳມາຖວາຍ. ພາຫິຍະກໍໄດ້ກິນສະບາຍ. ຜ່ານໄປຫຼາຍວັນກໍຄິດໄດ້ວ່າ ທີ່ຕົນໄດ້ອາຫານກິນ, ມີຄົນມາຂາບໄຫວ້ນີ້ ເພາະອານິສົງຜົນຂອງການບໍ່ນຸ່ງຫົ່ມຜ້າ. ຕໍ່ມາເມື່ອມີຜູ້ເອົາຜ້າມາຖວາຍ ເພື່ອໃຫ້ນຸ່ງໃຫ້ຫົ່ມ, ແຕ່ກໍບໍ່ຍອມນຸ່ງຍອມຫົ່ມ, ຍິນດີໃຊ້ເປືອກໄມ້ຕາມເດີມ. ຄົນຈຶ່ງເອີ້ນຂານວ່າ ນັກພົດເປືອກໄມ້. ນັກພົດເປືອກໄມ້ ທຳອິດກໍຮູ້ສຶກເຂີນໆອາຍໆ, ແຕ່ພໍມີຄົນສັດທາຫຼາຍ ອ້ອມໜ້າອ້ອມຫຼັງ ສັນລະເສີນເຍີນຍໍຫຼາຍຂຶ້ນ, ກໍເຫຼີງຄິດວ່າຕົນນີ້ແນ່ຈິງ. ຄາວນີ້ກິລິຍາທ່າທາງ ຫຼື ມາດກໍເພີ່ມຂຶ້ນ. ໃຜມີບັນຫາຫຍັງກໍຖາມ, ສາມາດຕອບ ແລະ ອະທິບາຍໄດ້ໝົດ, ແຕ່ຕອບແບບຜິດໆຖືກໆ. ອັນທີ່ຈິງແລ້ວກໍຜິດທັງໝົດ, ເພາະບໍ່ເຄີຍສຶກສາຮ່ຳຮຽນມາກ່ອນ. ຕໍ່ມາຈຶ່ງຮ້ອນເຖິງເທວະດາທີ່ເຄີຍເປັນເພື່ອນກັນມາໃນຊາດປາງກ່ອນ, ຈຶ່ງລົງມາສັບໃສ່ຫູນັກພົດເປືອກໄມ້ເພື່ອເຕືອນສະຕິ. ພາຫິຍະຈຶ່ງຄິດຂຶ້ນມາໄດ້, ເກີດຄວາມເສົ້າອະນາດໃນໂຕເອງທີ່ຫຼອກລວງຊາວບ້ານ. ເກີດຢ້ານບາບຢ້ານກຳຂຶ້ນມາ, ຈຶ່ງຖາມເທວະດາຜູ້ທີ່ມາເຕືອນວ່າ ຈະໃຫ້ເຮັດຢ່າງໃດ? ເທວະດາບອກວ່າ ຂະນະນີ້ໄດ້ເກີດພະສຳມາສຳພຸດທະເຈົ້າຂຶ້ນໃນໂລກແລ້ວ, ທ່ານຈົ່ງໄປຖາມພະພຸດທະອົງເຖີດ. ພາຫິຍະຈຶ່ງອອກເດີນທາງທ່ຽວສອບຖາມໃຜໆວ່າ ພະສຳມາສຳພຸດທະເຈົ້າຢູ່ທີ່ໃດ? ໃນທີ່ສຸດກໍໄດ້ຂ່າວມາວ່າປະທັບຢູ່ທີ່ກຸງສາວັດຖີ ແຄວ້ນໂກສົນ. ກໍອຸດສາພະຍາຍາມເດີນທາງໄກແສນໄກໄປເພື່ອເຂົ້າເຝົ້າ. ພໍຕື່ນມາກໍເຂົ້າໄປວັດຕັ້ງແຕ່ເຊົ້າໆ, ຈຶ່ງໄດ້ຂ່າວວ່າພະພຸດທະອົງເຂົ້າໄປໂຜດສັດຢູ່ໃນເມືອງ. ທົນລໍຖ້າບໍ່ໄດ້, ຫົວໃຈມັນຮ້ອນ, ຈຶ່ງຟ້າວຕາມເຂົ້າໄປໃນເມືອງ. ໄປທັນພະພຸດທະອົງໃນຂະນະທີ່ກຳລັງສະເດັດບິນທະບາດຢູ່, ກໍເຂົ້າໄປຂາບລົງທີ່ປາຍຕີນຂອງພະພຸດທະອົງເພື່ອໃຫ້ສະແດງທຳໃຫ້ຟັງ. ພະພຸດທະອົງຈຶ່ງຕັດວ່າ ພາຫິຍະ, ບໍ່ແມ່ນເວລາ, ຕະຖາຄົດກຳລັງບິນທະບາດ, ເອົາໄວ້ເວລາອື່ນຄ່ອຍຟັງ. ພາຫິຍະຈຶ່ງກ່າວວ່າ ຂ້າແຕ່ພະອົງຜູ້ຈະເລີນ, ຂ້ານ້ອຍເດີນທາງມາໄກແສນໄກ ເພື່ອສະດັບພະທຳມະເທສະໜາຈາກພະພຸດທະອົງ. ເມື່ອໄດ້ມີບຸນວາສະໜາໄດ້ມາພົບແລ້ວ, ຂໍໃຫ້ພະພຸດທະອົງສະແດງທຳໂຜດຂ້ານ້ອຍແດ່ເຖີດ. ພະພຸດທະອົງຈຶ່ງຕັດວ່າ ຖ້າຢ່າງນັ້ນເຈົ້າຈົ່ງຟັງ, ເຮົາຈະກ່າວສັ້ນໆ. ພຸດທະວະຈະນະທີ່ຕັດສັ້ນໆ ຄື ພາຫິຍະ, ເຫັນສັກແຕ່ວ່າເຫັນ, ໄດ້ຍິນສັກແຕ່ວ່າໄດ້ຍິນ, ຮູ້ສຶກສັກແຕ່ວ່າຮູ້ສຶກ, ແລ້ວເຈົ້າຈະພົ້ນຈາກໂລກນີ້ ແລະ ໂລກໜ້າ. ພາຫິຍະເມື່ອໄດ້ຟັງກໍເກີດຄວາມສະຫວ່າງວາບຂຶ້ນໃນໃຈທັນທີ, ເອີ້ນວ່າໄດ້ຮູ້ແຈ້ງແທງຕະຫຼອດສັດຈະ, ກາຍເປັນພະອະລະຫັນທັນທີ, ຈຶ່ງທູນຂໍບວດ. ພະພຸດທະອົງໄດ້ຕັດໃຫ້ໄປຫາບາດຈີວອນມາ, ຈະປະທານອຸປະສຳປະທາ ຄືບວດໃຫ້. ພາຫິຍະຈຶ່ງອອກເດີນທາງ, ແຕ່ໃນຂະນະທີ່ເດີນທາງໄປເພື່ອຫາຜ້າ ແລະ ບາດຢູ່ນັ້ນ, ໄດ້ຜ່ານພົບກັບງົວແມ່ລູກອ່ອນ ແລະ ຖືກງົວແມ່ລູກອ່ອນຊົນຕາຍ. ພະພຸດທະອົງພໍຮູ້ເລື່ອງ ຈຶ່ງສະເດັດໄປຈັດການໃຫ້ເຜົາສົບທ່ານ, ແລ້ວນຳເອົາອັດຖິມາບັນຈຸໃສ່ເຈດີໃຫ້ຄົນບູຊາ ແລະ ຕັດບອກສາວົກທັງຫຼາຍວ່າ ພາຫິຍະໄດ້ບັນລຸອະລະຫັນ, ກະທຳສິ້ນສຸດແຫ່ງທຸກແລ້ວ, ໄດ້ປະກາດແຕ່ງຕັ້ງພະພາຫິຍະເປັນເອຕະທັກຄະ ຜູ້ເລີດກວ່າຜູ້ອື່ນໃນທາງຕັດສະຮູ້ໂດຍໄວ. ພາຫິຍະນິບພານບໍ່ທັນໄດ້ຄອງຜ້າກະສາວະພັດ, ແຕ່ກໍນັບວ່າເປັນພະໂດຍຄຸນນະທຳ, ຈຶ່ງຈັດທ່ານໄວ້ໃນອະສິຕິມະຫາສາວົກ, ຄືສາວົກຜູ້ໃຫຍ່ 80 ຮູບຂອງພະພຸດທະເຈົ້າ. ການເຫັນອະລິຍະສັດ. ຟັງກ່ຽວກັບອະລິຍະສັດມາຮອດຕອນນີ້, ເຮົາຮູ້ແລ້ວວ່າທຸກມີຈັກປະເພດ, ມີຫຍັງແດ່, ແມ່ນຫຍັງທີ່ເຮັດໃຫ້ເກີດທຸກ, ຮູ້ຈັກການດັບທຸກ, ຮູ້ຈັກວ່າມັກມີອົງແປດ, ຈື່ໄດ້ໝົດ. ແຕ່ທັງໝົດນີ້ຍັງບໍ່ເອີ້ນວ່າເຫັນອະລິຍະສັດເທື່ອ, ເປັນພຽງແຕ່ເລົ່າອະລິຍະສັດໄດ້ເທົ່ານັ້ນ. ການເຫັນອະລິຍະສັດແຕ່ລະຂໍ້ຈະຕ້ອງເຫັນເຖິງສາມຮອບ, ລວມສີ່ອະລິຍະສັດເທົ່າກັບເຫັນເຖິງ 12 ເທື່ອ, ຊຶ່ງເຮົາເອີ້ນວ່າຮອບສາມ ອາການ 12 ຂອງອະລິຍະສັດ. ການເຫັນອະລິຍະສັດແຕກຕ່າງກວ່າການເຫັນຢ່າງອື່ນ, ຄືເມື່ອເຫັນແລ້ວກໍຈະສາມາດເຮັດໄດ້ດ້ວຍ ເຊັ່ນ ເຫັນສະມຸໄທ ເຫດແຫ່ງທຸກວ່າຄືຕັນຫາ, ກໍຈະເຫັນວ່າຕັນຫາຄວນລະ ແລະ ກໍລະຕັນຫາໄດ້ດ້ວຍ. ເປັນການເຫັນທີ່ສົມບູນແທ້ໆ. ຖ້າຈະປຽບກໍຄືກັບການຮູ້ເລື່ອງຢາ, ຈະເປັນຄວາມຮູ້ທີ່ສົມບູນກໍຕ້ອງຮູ້ຢ່າງນີ້ຄື ຮູ້ວ່າອັນນີ້ແມ່ນຢາ, ຮູ້ວ່າຢານີ້ຄວນກິນ, ຮູ້ວ່າຢານີ້ເຮົາໄດ້ກິນແລ້ວ. ການເຫັນອະລິຍະສັດນີ້ ພະສຳມາສຳພຸດທະເຈົ້າຊົງສອນໄວ້ວ່າ ເມື່ອເຫັນຂໍ້ໃດຂໍ້ໜຶ່ງ ຂໍ້ທີ່ເຫຼືອກໍຈະເຫັນໝົດ. ເຊັ່ນ ເມື່ອເຫັນທຸກກໍຈະເຫັນສະມຸໄທ ນິໂລດ ມັກນຳດ້ວຍ. ເມື່ອເຫັນສະມຸໄທກໍຈະເຫັນທຸກ ນິໂລດ ມັກນຳຄືກັນ. ຈະເຫັນພ້ອມໆກັນທັງໝົດ, ເພາະບໍ່ເຫັນດ້ວຍຕາ ຫຼື ການນຶກຄິດເຫັນທຳມະດາ, ແຕ່ເປັນການເຫັນດ້ວຍທຳມະຈັກສຸ. ອານິສົງຂອງການເຫັນອະລິຍະສັດ. ການເຫັນອະລິຍະສັດບໍ່ອາດເຫັນໄດ້ດ້ວຍຕາເນື້ອຂອງມະນຸດ, ຈະເຫັນໄດ້ດ້ວຍທຳມະຈັກສຸເທົ່ານັ້ນ. ເມື່ອເຮົາເຫັນອະລິຍະສັດດ້ວຍທຳມະຈັກສຸແລ້ວ, ເຮົາກໍຈະເຂົ້າໃຈເຖິງຄວາມເປັນໄປອັນແທ້ຈິງຂອງໂລກ ແລະ ຊີວິດວ່າມີທຸກ, ທີ່ວ່າສຸກໆກັນນັ້ນ ທີ່ແທ້ຈິງກໍຄືໄລຍະຂະນະທີ່ຄວາມທຸກໜ້ອຍລົງນັ້ນເອງ. ເຮົາຈະເຂົ້າໃຈເຖິງຄຸນຄ່າຂອງບຸນກຸສົນ, ບາບເປັນອັນຕະລາຍ, ໜ້າລັງກຽດ, ເປັນຄວາມເຂົ້າໃຈທີ່ຜິດ, ສ້າງຄວາມເສົ້າໝອງໃຫ້ຈິດໃຈ. ເວລາມີຄວາມທຸກ ຫຼື ໄປເຮັດຫຍັງບໍ່ດີເຂົ້າ, ກໍຈະເຫັນເລີຍວ່າບາບເກີດຂຶ້ນທີ່ໃຈຢ່າງໃດ. ເຮົາຈະເຫັນບາບມາຫຸ້ມເຄືອບໝາກກະດອງໃຈຂອງເຮົາໃຫ້ດຳມືດໄປ, ເໝືອນເຮົາມືນຕາເບິ່ງເຫັນດວງແກ້ວກົມໃສທີ່ມີຝຸ່ນຜົງລະອອງມາເຄືອບຈັບຢ່າງນັ້ນ. ເວລາເຮັດຄວາມດີ, ເຮັດທານ, ຮັກສາສິນ, ຈະເລີນພາວະນາ, ກໍຈະເຫັນບຸນກຸສົນທີ່ເກີດຂຶ້ນມາຊຳລະລ້າງ ຫຼໍ່ລ້ຽງໃຈເຮົາໃຫ້ສະອາດ, ບໍລິສຸດ, ຜ່ອງໃສ, ສະຫວ່າງໄສວຂຶ້ນ, ເໝືອນເບິ່ງເຫັນດວງແກ້ວທີ່ເອົານ້ຳຊຳລະລ້າງແລ້ວສະອາດແວວວາວໃສບໍລິສຸດຂຶ້ນຢ່າງນັ້ນ. ເມື່ອຮູ້ເຫັນເຂົ້າໃຈຢ່າງນີ້ແລ້ວ, ຍ່ອມມີໃຈຕັ້ງໝັ້ນຢູ່ໃນຄວາມດີ, ໝັ່ນບຳເພັນອະລິຍະມັກມີອົງແປດ, ມີໃຈຢຸດນິ່ງຕັ້ງໝັ້ນເປັນສະມາທິ, ເກີດປັນຍາສະຫວ່າງໄສວ, ຮູ້ເຫັນສິ່ງຕ່າງໆໄປຕາມຄວາມເປັນຈິງ, ກິເລດຕ່າງໆກໍຈະຄ່ອຍໆຫຼຸດໄປຈາກໃຈ, ຈົນໝົດກິເລດເປັນອະລະຫັນ, ພົ້ນຈາກການວຽນວ່າຍຕາຍເກີດໃນວັດຕະສົງສານໄດ້. ເຮົາ ແລະ ພວກທ່ານທ່ອງທ່ຽວໄປແລ້ວໃນຊາດນັ້ນໆ, ສິ້ນໄລຍະເວລາດົນ, ເພາະບໍ່ເຫັນອະລິຍະສັດສີ່ຕາມຄວາມເປັນຈິງ. ອະລິຍະສັດສີ່ເຫຼົ່ານັ້ນ ອັນເຮົາ ແລະ ພວກທ່ານເຫັນແລ້ວ, ຕັນຫາຜູ້ນຳໄປສູ່ພົບ ອັນເຮົາ ແລະ ພວກທ່ານຖອນແລ້ວ, ຮາກເຫງົ້າຂອງທຸກ ອັນເຮົາ ແລະ ພວກທ່ານຕັດຂາດແລ້ວ, ບັດນີ້ພົບໃໝ່ບໍ່ມີແກ່ເຮົາ ແລະ ພວກທ່ານອີກ.